ມື້ນີ້ສາວນາງໄດ້ໂຕຕູນມາສອງໂຕ ພີ່ນ້ອງເອີຍ ວ່າຊິເອົາມາເຮັດລາບໃສ່ຂີ້ກິນຄັກໆ. ວັນນີ້ຂໍອະນຸຍາດນຳຄົນທີ່ບໍ່ກິນສັດປ່າ ຫຼືວ່າອາຫານປ່າເດີພີ່ນ້ອງ. ເປັນອາຫານຂອງຊົນນະບົດລາວເຮົານີ້ລະ ນິຍົມກິນຍາມນີ້. ຊິລາບຕູນ ຫຼືລາບປູລາບປາກໍຢ່າເນາະພີ່ນ້ອງ. ກ່ອນຊິໄປເຮັດນີ້ ເຮົາຊິມາຄ້າງນ້ຳຕົ້ມມັນໄວ້ສາກ່ອນ ໃຫ້ມັນພົດທັນກັນ. ມີຫຼາຍຄົນຕົກໃຈເນາະພີ່ນ້ອງ ສາວນາງພັກຂີ້ມັນໃສ່ນຳຫັ້ນນະ. ປາດໂທ້ ສາວນາງຄືກິນຂີ້ມັນນຳ ພັດວ່າຖາມສາວນາງຫັ້ນໃດ. ກໍຄືທາງບ້ານສາວນາງກິນແບບນີ້ເນາະທຸກຄົນ. ຖ້າເປັນໂຕຕູນ ຫຼືວ່າໂຕຕິ່ງນີ້ ຂີ້ມັນຈະມັນໆ ມັນກິນຫົວມັນຕົ້ນເນາະພີ່ນ້ອງ ມັນບໍ່ໄດ້ກິນແນວອື່ນ. ຖ້າໄປຖິ້ມຂີ້ມັນນີ້ ຖືວ່າບໍ່ໄດ້ກິນເລີຍລະ ມື້ນັ້ນນະ ບໍ່ແຊບ. ຖ້າເປັນຂີ້ໜູ ຫຼືວ່າຂີ້ນົກນີ້ຕ້ອງຖິ້ມເນາະພີ່ນ້ອງ, ແຕ່ວ່າຖ້າເປັນຂີ້ຕິ່ງຂີ້ຕູນນີ້ ປາດໂທ້ ຂອງແຊບສຸດຢູ່ໃນຫັ້ນລະພີ່ນ້ອງ. ມົວແຕ່ເວົ້າໄປກໍລືມບອກວິທີເຮັດເນາະພີ່ນ້ອງ ສາວນາງກໍໄດ້. ຫຼັງຈາກຄ້າງໝໍ້ນ້ຳຕົ້ມໃຫ້ມັນພົດເນາະພີ່ນ້ອງ, ເຮົາກໍຊິເອົານ້ຳຮ້ອນມາລວກໂຕທີ່ເຮົາສັບໃຫ້ມັນໝຸນຫັ້ນຈັກສອງສາມນ້ຳເນາະພີ່ນ້ອງ, ກະມັນສຸກ ຫຼືວ່າຊີ້ນມັນໝາດມັນຕາຍ ແລ້ວເຮົາຈັ່ງມາປຸງລົດຊາດ. ປະໃຫ້ມັນໄດ້ທີ່ຈັກໜ້ອຍ ເຮົາກໍຊິມາປຸງຕາມໃຈມັກເນາະພີ່ນ້ອງ, ໃສ່ໝາກພິກ ເຂົ້າຂົ້ວ ຜັກບົ່ວ ຫົວຫອມ ໃສ່ລົງໄປໂລດ ແນວໃດມັນຊິແຊບ. ເສັດເປັນທີ່ລຽບຮ້ອຍພີ່ນ້ອງ ສຳລັບເມນູລາບຕູນຂອງສາວນາງ. ແລ້ວກໍຍັງມີຄົນສົງໄສວ່າລາບຄືລາບແບບນີ້ວ່າຊັ້ນ. ອັນນີ້ຄືລາບຕູນເນາະພີ່ນ້ອງ, ຖ້າເປັນກ້ອຍນະ ເຂົາເຈົ້າຊິໄປຍ່າງໃຫ້ມັນຫອມໆແຮມໆ ແລ້ວກໍຈັ່ງມາພັກ ແລ້ວກໍມາປຸງລົດຄືກັນ. ກ້ອຍມັນຈະຕ່າງກັບລາບ ກໍຄືເຮົາບໍ່ໄດ້ເອົານ້ຳຕົ້ມມາໃສ່ເນາະພີ່ນ້ອງ. ສຳລັບກ້ອຍນະ ເຮົາກິນແຫ້ງເລີຍ. ແລ້ວສາວນາງກໍແບ່ງໄວ້ໃຫ້ອ້າຍອີກພີ່ນ້ອງ.